ວັນທີ 17 ຫາ 19 ກຸມພາ 2026 ກົມສ່ວຍສາອາກອນ ກະຊວງການເງິນ ຮ່ວມກັບອົງການຮ່ວມມືສາກົນຍີ່ປຸ່ນ ໄຈກາ ໄດ້ຈັດກອງປະຊຸມປຶກສາຫາລືແລກປ່ຽນຄຳຄິດເຫັນ ກ່ຽວກັບໂຄງການປັບປຸງຂີດຄວາມສາມາດໃນການບໍລິຫານວຽກງານສ່ວຍສາອາກອນຂອງ ສປປ ລາວ ພາຍໃຕ້ແຜນງານການຮ່ວມມືຂອງໄຈກາ ທີ່ແຂວງສະຫວັນນະເຂດ ໂດຍການເປັນປະທານຮ່ວມຂອງທ່ານ ອະນຸວົງ ບົວພັນ ຮອງຫົວໜ້າກົມສ່ວຍສາອາກອນ ກະຊວງການເງິນ ແລະ ທ່ານ ເທຊະຍາ ຄູເກະ ຊ່ຽວຊານໂຄງການໄຈກາ ປະຈຳກົມສ່ວຍສາອາກອນ ກະຊວງການເງິນ ສປປ ລາວ. ມີຄະນະຊ່ຽວຊານຈາກວຽກງານສ່ວຍສາອາກອນຍີ່ປຸ່ນ, ບັນດາພະແນກການທີ່ກ່ຽວຂ້ອງຈາກກົມສ່ວຍສາອາກອນ ພ້ອມດ້ວຍສ່ວຍສາອາກອນປະຈຳແຂວງສະຫວັນນະເຂດ, ແຂວງຄຳມ່ວນ ແລະ ນະຄອນ, ບັນດາເມືອງອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ອະນຸວົງ ບົວພັນ ໃຫ້ຮູ້ວ່າ ກົມສ່ວຍສາອາກອນໄດ້ຮັບການສະໜັບສະໜູນໃຫ້ມີໂຄງການປະຈຳຊ່ວຍໜູນທາງດ້ານວິຊາການ ພາຍໃຕ້ແຜນງານຮ່ວມມືຂອງອົງການຮ່ວມມືສາກົນ ໄຈກາ ນັບແຕ່ປີ 2017 ເປັນຕົ້ນມາ, ຊຶ່ງໂຄງການໄດ້ຈັດຕັ້ງປະຕິບັດມາຮອດປີ 2024 ແມ່ນໄດ້ຮັບໝາກຜົນຕາມຄາດໝາຍ. ຫຼັງຈາກນັ້ນໄດ້ມີການເກັບກຳຂໍ້ມູນເພີ່ມເພື່ອສຶກສາຄົ້ນຄວ້າ ແລະ ຂຽນບົດສະເໜີໃນໂຄງການໄລຍະໃໝ່ 2025 ຫາ 2028 ໂດຍເນັ້ນເພີ່ມຄວາມອາດສາມາດໃນການບໍລິຫານວຽກງານສ່ວຍສາອາກອນຂອງ ສປປ ລາວ. ຊຶ່ງໂຄງການໃນໄລຍະໃໝ່ແມ່ນຈະໄດ້ແບ່ງອອກເປັນສອງໄລຍະ ຄື ໄລຍະທີ 1 ເລີ່ມແຕ່ເດືອນຕຸລາ 2025 ຫາ ມິຖຸນາ 2026 ເພື່ອດຳເນີນການຄົ້ນຄວ້າ, ປຶກສາຫາລື ແລະ ວາງແຜນກິດຈະກຳຕ່າງໆຂອງໂຄງການ ທີ່ຈະຈັດຕັ້ງປະຕິບັດໃນໄລຍະ 2 ໃຫ້ເປັນອັນລະອຽດ, ໂດຍຜ່ານການສຶກສາບັນຫາ ແລະ ສິ່ງທ້າທາຍ ໃນແຕ່ລະຂອດຂັ້ນຂອງການຈັດຕັ້ງປະຕິບັດວຽກງານຄຸ້ມຄອງສ່ວຍສາອາກອນ. ໄລຍະທີ 2 ເລີ່ມແຕ່ເດືອນກໍລະກົດ 2026 ຫາ ເດືອນຕຸລາ 2028 ແມ່ນໄລຍະໃນການຈັດຕັ້ງປະຕິບັດຕົວຈິງ ຕາມແຜນກິດຈະກຳຂອງໂຄງການທີ່ໄດ້ສຳເລັດຕາມກຳນົດໃນໄລຍະທີ 1 ຜ່ານມາ. ໂຄງການດັ່ງກ່າວນີ້ແມ່ນນອນໃນແຜນງານການຮ່ວມມືຈາກອົງການໄຈກາ ບົນພື້ນຖານການຕົກລົງເຫັນດີຂອງລັດຖະບານແຫ່ງ ສປປ ລາວ ກໍຄືກະຊວງການເງິນ, ໂດຍອີງຕາມແຈ້ງການອະນຸມັດຮັບເອົາໂຄງການເພີ່ມຂີດຄວາມສາມາດໃນການບໍລິຫານວຽກງານສ່ວຍສາອາກອນຂອງ ສປປ ລາວ ສະບັບເລກທີ 2590/ກງ ລົງວັນທີ 18 ສິງຫາ 2025. ການຮ່ວມມື ແລະ ການຊ່ວຍເຫຼືອຄັ້ງນີ້ ແມ່ນໄດ້ມີບົດບາດສຳຄັນໃນການປະກອບສ່ວນສ້າງ ແລະ ຍົກລະດັບຂີດຄວາມສາມາດທາງດ້ານວິຊາການ ໃຫ້ແກ່ວຽກງານສ່ວຍສາອາກອນຂອງ ສປປ ລາວ, ຊຶ່ງເຫັນໄດ້ວ່າການຈັດຕັ້ງດຳເນີນໂຄງການໃນໄລຍະຜ່ານມາ ນັບແຕ່ປີ 2017 ຫາ 2024 ແມ່ນໄດ້ປະກອບສ່ວນໃນການພັດທະນາວຽກງານສ່ວຍສາອາກອນ ເປັນຕົ້ນ ການສ້າງຄູ່ມື FAQ ທີ່ຮອງຮັບໃຫ້ແກ່ການບໍລິການສາຍດ່ວນຂອງກົມສ່ວຍສາອາກອນ, ການພັດທະນາຫຼັກສູດໃຫ້ຄວາມຮູ້ພື້ນຖານກ່ຽວກັບວຽກງານສ່ວຍສາອາກອນ, ລວມທັງການສະໜັບສະໜູນດ້ານງົບປະມານໃນການພັດທະນາບຸກຄະລາກອນ, ໂດຍໃຫ້ພະນັກງານສ່ວຍສາອາກອນໄດ້ຮຽນພາສາຕ່າງປະເທດ, ກໍຄືສະໜັບສະໜູນໃນການເຂົ້າຮ່ວມກອງປະຊຸມສຳມະນາຕ່າງໆ ຫຼື ຝຶກອົບຮົມແລກປ່ຽນທັງພາຍໃນ ແລະ ຕ່າງປະເທດ. ກອງປະຊຸມຄັ້ງນີ້ ທ່ານ ເທຊະຍາ ຄູເກະ ຊ່ຽວຊານໂຄງການໄຈກາ ປະຈຳກົມສ່ວຍສາອາກອນ ກະຊວງການເງິນ ສປປ ລາວ ໄດ້ນຳສະເໜີ ແລະ ແລກປ່ຽນກັບສ່ວຍສາອາກອນ ສປປ ລາວ ກ່ຽວກັບຊ່ອງວ່າງການປະຕິບັດລະບຽບກົດໝາຍ ແລະ ຊ່ອງວ່າງຈາກການບໍລິຫານຄຸ້ມຄອງວຽກງານສ່ວຍສາອາກອນ.